ຫຼັງເຫັນບໍ່ນີ້ ນ້ຳມາແລ້ວພີ່ນ້ອງນີ້ ເປັນສາຍໄຫຼມາເລື້ອຍໆ ນ້ຳຂົນຂອງທາງນັ້ນນະ. ຈາກນັ້ນມື້ສວາຍນະ ຄັນວ່າຝົນຍັງບໍ່ເຊົາ ດຽວນີ້ກໍຍັງບໍ່ເຊົາເດີພີ່ນ້ອງ ແຕ່ມັນບໍ່ແຮງຊື່ໆ ແຊັກໆໆໆຢູ່. ໂອ້ຍ ແລ້ວແຫຼະ. ຫຼານນີ້ກໍເກັບ ເອີຍ ເຫຼືອນັ້ນກໍນ້ຳມັນທີ່ວ່າຈະໄຫຼໄປແລ້ວພີ່ນ້ອງເອີຍ. ເອີຍ ໄປຍາກເດ້ ນີ້ ສຳລັບຕົວນີ້ຍັງເຫຼືອຢູ່ເຫຍື່ອນີ້. ທັກທາຍສະບາຍດີພີ່ນ້ອງ ມື້ນີ້ກໍຕອນແລງກໍບ່າວຈັນກໍປ່ຽນບັນຍາກາດລົງໄປທາງນ້ຳກ່ອນ ໄປດັກເອົາສາວອີນ້ອຍ ເອົາສາວອີນ້ອຍໄປລົງນ້ຳກ່ອນພີ່ນ້ອງເອີຍ ໄປລົງນ້ຳດັກກົບກ່ອນ ແຕ່ວ່າບໍ່ຮູ້ວ່າຊິມີໂຕມີແຕ້ມພໍຊິໝານຈັກໂຕສອງໂຕບໍ່ຫັ້ນນະ. ເອົາໄປສອງລາງ ທັງໝົດຈະໃສ່ເຈັດລາງນີ້ ເຫຍື່ອປາພ້ອມພີ່ນ້ອງ. ທັງໝົດຈະໃສ່ເຈັດລາງ ຈະໄປໃສ່ຢູ່ບ່ອນແຄມຂອງນີ້ນະ ສອງລາງ ແລ້ວກໍຈະມາໃສ່ຢູ່ອັນນ່າ ໃນນາເຂົ້າແດ່ ຢູ່ຕາມແຖວມື້ກ່ອນບ່າວຈັນເຄີຍໄປຫັ້ນເດ້ ບ່ອນເຄີຍໝານຫັ້ນນະ ຈະມາໃສ່ຢູ່ຫັ້ນແຫຼະພີ່ນ້ອງ. ໄປ ຈະໄປໃສ່ກ່ອນຈະຄ່ຳແລ້ວພີ່ນ້ອງເອີຍ ດັກກ່ອນຕອນນີ້ນະ ດັກສາວນ້ອຍຕົກນ້ຳເຮົາມື້ອື່ນເຊົ້ານີ້ ຈະໄດ້ປຸນບໍ່ພີ່ນ້ອງເອີຍ. ຄອຍລຸ້ນຕິດຕາມຮັບຊົມນຳກັນເນາະ. ດຽວນີ້ຂໍອະນຸຍາດໄປໃສ່ກັນເດີພີ່ນ້ອງ ໄປ. ເອົາພີ່ນ້ອງ ຂໍອະນຸຍາດໃສ່ກັນເດີ ບາດນີ້ນະ ໃສ່ແຕ່ລາງແລກ ໃຫ້ພີ່ນ້ອງເບິ່ງລາງດຽວນີ້ແຫຼະ ແລ້ວກໍມື້ອື່ນຈຶ່ງຄ່ອຍມາເບິ່ງນຳກັນພີ່ນ້ອງເອີຍ. ອຸ້ຍ ຕາຟັງໄດ້ສູງໄດ໋ ອຶດ ນີ້ ຍາກເລີຍ. ລາງແລກລາງດຽວນີ້ເດີ ໃສ່ລາງແລກສຸດທ້າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ລາງດຽວນີ້ເດີພີ່ນ້ອງເດີ. ລະໃສ່ຢູ່ແຄມຕາຝັ່ງພຸ້ນ ກ້ອງພຸ້ນລະພີ່ນ້ອງ ຈັກຝົນຈະຕົກ ນ້ຳຈະຖ້ວມມາກໍບໍ່ຈັກລະເນາະ. ແລ້ວກໍລາງທີສອງກໍຈະໃສ່ຢູ່ບ່ອນນີ້ຫັ້ນລະນີ້ ກ້ອງຢູ່ນີ້ຫັ້ນພີ່ນ້ອງເອີຍເນາະ ບ່ອນນີ້ຫັ້ນ. ເອົາ ຂໍອະນຸຍາດໃສ່ກ່ອນ ມື້ອື່ນຈຶ່ງ ຕອນເຊົ້າຈຶ່ງຄ່ອຍພໍ້ກັນເນາະພີ່ນ້ອງເນາະ ຢູ່ແຄມຂອງ ແຄມນ້ຳໄດ໋ພີ່ນ້ອງເອີຍ. ນີ້ບັນຍາກາດເນາະ ເອົາ ພໍ້ກັນມື້ຕອນເຊົ້າຊະພີ່ນ້ອງ ບາຍບາຍ. ທັກທາຍສະບາຍດີຕອນເຊົ້າພີ່ນ້ອງເອີຍ ພາພີ່ພານ້ອງອອກມາຢາມຕົ້ມສາວນ້ອຍຕົກນ້ຳເດີ ຮອດ 7 ໂມງແລ້ວພີ່ນ້ອງເອີຍ. ຝົນຕົກ ໂອ້ ຝົນຕົກໜັກ ເມື່ອຄືນຫັ້ນຝົນຕົກແຮງໆ ບາງເທື່ອກໍບໍ່ໝັ້ນໃຈວ່າໜ້າຊິບໍ່ໝານຈັກພີ່ນ້ອງເອີຍ ເພາະວ່າຝົນຕົກແຮງລະເຫຍື່ອເຮົາທີ່ວ່າອັນງອຍໄວ້ຫັ້ນນະ ໜ້າຈະອອກໝົດແລ້ວພີ່ນ້ອງເອີຍ ເພາະວ່າກົບບໍ່ທັນເຂົ້າ ເຫຍື່ອອອກໝົດ ຝົນຕົກແຮງໂພດ. ກໍບໍ່ໝັ້ນໃຈ ແຕ່ໄປເບິ່ງນຳກັນເນາະ ຝົນກໍຕົກຢູ່ ແຕ່ນ້ຳຖ້ວມຫຼືບໍ່ຢູ່ນີ້ສອງລາງ ຈະໄປເກັບຢູ່ນີ້ກ່ອນ ແລ້ວຈຶ່ງຄ່ອຍໄປເກັບຢູ່ຕາມອັນນ່າທົ່ງນາຕົວນັ້ນເນາະພີ່ນ້ອງເນາະ. ມາເບິ່ງອັນນ່າຕົວລາງແລກແຮງໝານເຮົາໃສ່ສອງ ນີ້ນ້ຳຂຶ້ນແລ້ວເດ້. ໂອ້ຍ ພີ່ນ້ອງເອີຍ ຫັ້ນ ຝົນຕົກຢູ່ ນ້ຳຂຶ້ນອີກລະນະ. ໂອ້ ຕົວນັ້ນນ້ຳມາແລ້ວພີ່ນ້ອງເອີຍ ນ້ຳເລີ່ມມາລະ ເຫັນບໍ່? ອັນນັ້ນກະແສນ້ຳຢູ່ລະ ຄັນວ່າແລ້ວບໍ່ມີເຫຍື່ອເດ້ ເຫຍື່ອອອກໝົດແລ້ວພີ່ນ້ອງ. ນີ້ເຫຍື່ອບໍ່ມີເລີຍ ກ້ຽງແຊະ ເພາະວ່າຝົນຕົກແຮງໂພດພີ່ນ້ອງ. ວ້າ ຫັ້ນ ບໍ່ມີເຫຍື່ອເຂົ້າເລີຍ. ຂໍອະນຸຍາດເກັບກ່ອນຕາຟັງ ຊິມີຫຍັງເຂົ້າຫວາແບບນີ້ນີ້ ເຫຍື່ອບໍ່ມີເດ້. ນັ້ນ ເຫຍື່ອຝົນຕົກບັກແຮງໆ ພີ່ນ້ອງເອີຍ ຄັນບໍ່ຕົກແຮງກໍໝັ້ນໃຈວ່າຈະເຂົ້າຢູ່. ນ້ຳກຳລັງມາຢູ່ເດ້ພີ່ນ້ອງ. ເບິ່ງຫຼັງ ເຫັນບໍ່ນີ້ ນ້ຳມາແລ້ວພີ່ນ້ອງນີ້ ເປັນສາຍໄຫຼມາເລື້ອຍໆ ນ້ຳຂົນຂອງທາງນັ້ນນະ. ຈາກນັ້ນມື້ສວາຍນະ ຄັນວ່າຝົນຍັງບໍ່ເຊົາ ດຽວນີ້ກໍຍັງບໍ່ເຊົາເດີພີ່ນ້ອງ ແຕ່ມັນບໍ່ແຮງຊື່ໆ ແຊັກໆໆໆຢູ່. ໂອ້ຍ ແລ້ວແຫຼະ. ຫຼານນີ້ກໍເກັບ ເອີຍ ເຫຼືອນັ້ນກໍນ້ຳມັນທີ່ວ່າຈະໄຫຼໄປແລ້ວພີ່ນ້ອງເອີຍ. ເອີຍ ໄປຍາກເດ້. ນີ້ ສຳລັບໂຕນີ້ຍັງເຫຼືອຢູ່ເຫຍື່ອນີ້. ເອົາ ບາດນີ້ໄປເກັບຢູ່ທົ່ງນາເພິ່ນສາມຫຼັງ ແລ້ວກໍຢູ່ຂ້າງເຮືອນພີ່ນ້ອງເພິ່ນສອງຫຼັງເນາະ. ເບິ່ງແມ້ ຝົນຕົກຢູ່ພີ່ນ້ອງເອີຍ. ບັນຍາກາດຕອນເຊົ້າເດີ ບ້ານບໍ່ບ້ານກໍເອົາມາຮັບມາຊົມນຳກັບບ່າວຈັນເດີພີ່ນ້ອງເດີ. ໄປເບິ່ງນຳກັນຕໍ່ພີ່ນ້ອງ. ໄປພີ່ນ້ອງ ພາພີ່ນ້ອງໄປຍາມທາງນີ້ກ່ອນ ສາມຫຼັງເດີ ໄປເບິ່ງກ່ອນເຫຍື່ອຫັ້ນ ບາງເທື່ອກໍຍັງມີແຕ່ຝົນຕົກແຮງຢູ່ ແຕ່ວ່າເມື່ອກີ້ຍາມຫຼັງສອງຫັ້ນ ເຫຍື່ອນີ້ຍັງມີຢູ່ໜ້ອຍໜຶ່ງເດີ. ແລ້ວໄປເບິ່ງໂຕນີ້ກໍແຕ່ລະອັນຍັງຢູ່ໄວ້ຊັ້ນນີ້ ໝາຍຄວາມວ່າ ຕອນນັ້ນນີ້ສະແດງວ່າມື້ເຊົ້າຕອນປະມານ 3 ໂມງເຄິ່ງນີ້ນະ ເພາະບ່າວຈັນບໍ່ໄດ້ອອກມາຢາມ ມີຄົນນະ ບາງເທື່ອກໍກົບເຂົ້າມັນກິນບໍ່ ຫຍັງໃດບໍ່ ບໍ່ເຂົ້າໃຈເນາະ. ແຕ່ພໍຄັນເຫຍື່ອໝົດ ມັນກໍຕ້ອງໄດ້ໝົດທຸກຫຼັງຫັ້ນນະ ເພາະຝົນຕົກແຮງເດ້. ອັນນີ້ບັນຍາກາດຕອນເຊົ້າໆ ເບິ່ງແມ້ ອັນນີ້ນີ້ ສີຂາວໆນີ້ແມ່ນຝົນຕົກໝົດ ເຫັນບໍ່ນີ້ ນ້ຳນີ້ ແຊບໆໆ ເຫັນບໍ່ ນີ້. 7 ໂມງລະ 7 ໂມງປາຍແລ້ວພີ່ນ້ອງ ຍັງມືດຢູ່ ຈະຝົນຕົກເມັດມື້ກໍບໍ່ຈັກ ພີ່ນ້ອງ ມື້ນີ້ນະ. ໂຕນີ້ນີ້ກຳລັງປູກມື້ວານນະພີ່ນ້ອງ ມື້ວານນີ້ລະ ມື້ວານມື້ຊືນນີ້ ໂຕນີ້ດົນລະ. ໂອ້ ນ້ຳຖ້ວມຢູ່ນີ້ລະ ມື້ວານບ່າວຈັນມານ້ຳບໍ່ມີໃດ໋ ໂຕນີ້ນີ້ ນ້ຳເຂົ້າໃນນາລະ ຖ້ວມລະ. ຖ້ວມໝົດ ມື້ວານຍັງແຫ້ງໄດ້ບໍ່ນີ້ນີ້. ໂອ້ ບໍ່ແມ່ນຕົ້ມເຮົາເສຍລະບໍ່ ອັນນີ້ນະ ນ້ຳຈະຖ້ວມລະພີ່ນ້ອງ ນີ້ໆໆ ຍັງເຫັນຢູ່ ຫັ້ນໆ ເກັບກ່ອນພີ່ນ້ອງ ນ້ຳຖ້ວມລະ ມື້ວານບໍ່ໄດ້ຖ້ວມໄດ໋ບ່ອນນີ້ນີ້. ນີ້ ເຫຍື່ອກໍແຕກໝົດ ສະໝົດລະ ໂພດອອກເນາະ. ນີ້ ບໍ່ເຂົ້າ ບໍ່ໝານພີ່ນ້ອງ ໄອ້ ບໍ່ມີກົບກໍບໍ່ຈັກ. ໄອ້ ນີ້ມີສາມຫຼັງ. ໂອ້ ຕາຍແລ້ວ ຕາຍແລ້ວ ແບບນີ້ນີ້ ບໍ່ໄດ້ກິນດອກ. ໂອ້ຍ ນ້ຳເຕັມທົ່ງເລີຍ ນ້ຳນະ. ຢູ່ເຈນີ້ຫຼັງໜຶ່ງ. ໂຕນີ້ເຫຍື່ອຍັງມີໄດ໋ພີ່ນ້ອງ ແຕ່ວ່າຢູ່ແຄມໜອງໂຕໜຶ່ງຫັ້ນນະ ມັນເປັນຫຍັງບໍ່ເນາະ? ບໍ່ແມ່ນ ນີ້ ໂຕນີ້ນີ້ຝົນຕົກແຮງກໍຍັງມີຢູ່ພີ່ນ້ອງ ແຕ່ວ່າກົບຮອກບໍ່ຢູ່ຊື່ໆນີ້. ໂອ້ ໂອ້ ກົບເຂົ້າ ຢູ່ອັນໂຕທຳ ຫຼັງທຳອິດນີ້ເຫຍື່ອກ້ຽງເລີຍພີ່ນ້ອງ ອັນນັ້ນນະ. ໂອ້ ອັນນັ້ນມີຄົນເອົາລະພີ່ນ້ອງ ໂຕນີ້ກໍຍັງຢູ່ນະ ເຫຍື່ອນະ. ມາແມ່ນ ນີ້ແຫຼະ ນາງມັນກໍໄດ້ ເບິ່ງເຫຍື່ອຢູ່ນີ້ໂລດ. ນີ້ ໂຕນີ້ກໍຍັງມີນີ້ພີ່ນ້ອງ ເຫຍື່ອ ເຫັນບໍ່? ນັ້ນ ເຫຍື່ອອັນນີ້ກໍຍັງມີພີ່ນ້ອງນີ້. ໂອ້ ພີ່ນ້ອງເອີຍ ໂຕນີ້ກໍຍັງມີຄືກັນເນາະ. ມັນໃຜເນາະ? ໝາບ່າວຈັນເຫົ່າຢູ່ ງົງໆຫັ້ນບໍ່? ເອີຍ ຍັງເຫຼືອສອງຫຼັງສຸດທ້າຍ ບ່ອນອັນນ່າເຄີຍໝານຢູ່ຕະຫຼອດຫັ້ນແຫຼະ ຍັງເຫຼືອສອງຫຼັງສຸດທ້າຍຢູ່ແຄມໜອງພຸ້ນລະ ໄປຮອດຢູ່ພຸ້ນຍັງຈະຖ່າຍໃຫ້ເບິ່ງເດີ. ໄປເບິ່ງແຕ່ສອງຫຼັງຫັ້ນແຫຼະ ຈະໝານຫຼືບໍ່ໝານກັບພີ່ນ້ອງເອີຍ ຄອຍຮັບຊົມນຳກັນເລີຍ. ຂໍອະນຸຍາດຕັດພາບໄປກ່ອນ. ພີ່ນ້ອງ ມາຮອດລະ ຢູ່ເຈຫັ້ນຫຼັງໜຶ່ງ ຢູ່ນີ້ຫຼັງໜຶ່ງ ບ່ອນນີ້ແຫຼະເຄີຍໄດ້ຕະຫຼອດ ຕອນນີ້ມາຢາມສຸດທ້າຍເບິ່ງ. ອໍ ມື້ນີ້ມັນຈະກິນແຫ້ວລະບໍ່ພີ່ນ້ອງ ບໍ່ໄດ້ປີ້ງໄດ້ປົ່ນລະ. ຈັ່ງໃດເນາະ? ຍັງເຫຼືອສອງຫຼັງສຸດທ້າຍ. ມາ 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 ລຸ້ນກັບບ່າວຈັນ ລຸ້ນກັບບ່າວຈັນ. ນີ້ນ້ຳຂຶ້ນລະພີ່ນ້ອງເອີຍ. ເອົາ ຫຼັງນີ້ເປັນແນວໃດ? ບໍ່ເຂົ້າພີ່ນ້ອງເອີຍ ເຫຍື່ອກໍຄືເກົ່າຢູ່ ບໍ່ມີເນາະ. ນີ້ ມິດອີ່ມເຊັມໄປ ຍັງເຫຼືອຫຼັງສຸດທ້າຍຢູ່ຫັ້ນພີ່ນ້ອງ. ໂອ້ຍ ຝົນຕົກ ປົບບໍ່ອອກບໍ່? ຫຼັງນັ້ນກໍແຊ່ນ້ຳຄືເກົ່າເດ້ ຫຼັງທີ່ເຄີຍໄດ້ຕະຫຼອດຫັ້ນ. ນີ້ ແຊ່ນ້ຳຢູ່ພີ່ນ້ອງເອີຍ ເຫັນບໍ່? ໝົດແລ້ວ ໝົດແລ້ວ ໝົດແລ້ວ. ໝານເດີ ໝານເດີ ຫຼັງສຸດທ້າຍເດີ ຫຼັງແລກແຮງໝານເດີ. ຫຼັງສຸດທ້າຍ ຫຼັງສຸດທ້າຍ ໝານບໍ່? ແຕ່ລະເທື່ອກໍບ່ອນນີ້ແຫຼະເຄີຍໄດ້ຕະຫຼອດນະພີ່ນ້ອງເອີຍ. ໝານບໍ່ມື້ນີ້ນີ້? ໂອ້ ເບິ່ງ ເຫຍື່ອກໍລະລົງຢູ່ນີ້ ນີ້. ພີ່ນ້ອງ ແຕ່ວ່າຈັ່ງໃດເນາະນີ້ ມື້ນີ້ລະລົງ ບໍ່ແມ່ນມີຄົນເອົາບໍ່ພີ່ນ້ອງ? ແຫ້ວ ໂອ້ ໝົດບາດນີ້ນີ້. ໝັ້ນໃຈວ່າໂຕນີ້ຈະເຂົ້າ. ໂອ້ ບໍ່ເຂົ້າຊ້ຳພີ່ນ້ອງ ໝົດລະ ບໍ່ໝານຊ້ຳ. ແຕ່ວ່າຫຼັງຢູ່ຄອງຫັ້ນນີ້ ຄິດເສຍດາຍເນາະພີ່ນ້ອງເນາະ. ນີ້ ໂອ້ຍ ຝົນຕົກພີ່ນ້ອງເອີຍ ບໍ່ໝານເດີ ຂໍໂທດອະໄພພີ່ນ້ອງ ບໍ່ໝານ ຫາຢູ່ຫາກິນກໍໄດ້. ໃສ່ກົບເຈັດຫຼັງພີ່ນ້ອງເອີຍ ສາວນ້ອຍຕົກນ້ຳຫັ້ນ ບໍ່ເຂົ້າມື້ນີ້ນະ ຝົນຕົກເມັດຄືນ ຝົນແຮງຢູ່ ແຕ່ວ່າມີຫຼັງໜຶ່ງຄືບ່າວຈັນເຄີຍວ່າແຫຼະ ກໍຫຼັງໜຶ່ງຫັ້ນນີ້ ທີ່ວ່າເຫຍື່ອກໍໝົດຢູ່ ຫົກຫຼັງນະ ເຫຍື່ອຍັງມີໝົດ ແຕ່ລະອັນໜ້ອຍໜຶ່ງໜ້ອຍໜຶ່ງນະ ແຕ່ໂຕນັ້ນກ້ຽງ ຈະແມ່ນມີຄົນເອົາບໍ່ຈັ່ງໃດກໍບໍ່ເຂົ້າໃຈເນາະ ເຮົາກໍບໍ່ເຫັນເນາະພີ່ນ້ອງເນາະ. ເອົາ ຄລິບນີ້ກໍສະແດງຄວາມຂອບໃຈ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມກັນແດ່ເດີພີ່ນ້ອງເອີຍ. ກາງຄັນຮົ່ມແລ້ວກໍເອົາກ້ອງແລ້ວກໍຕາກຝົນຢູ່ໄດ໋ພີ່ນ້ອງເອີຍ. ເອົາ ບາຍບາຍ ພໍ້ກັນຄລິບຕໍ່ໄປ ບໍ່ໝານກໍບໍ່ວ່າກັນ ຝາກກົດໄລ ກົດແຊ ກົດຕິດຕາມໄດ້ເດີ. ເອົາ ໄປເຮືອນກ່ອນພີ່ນ້ອງ ບາຍ ພໍ້ກັນຄລິບຕໍ່ໄປ.